ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະທານກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ມາຖະແຫຼງຂ່າວໃຫ້ບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ຊາວຜູ້ອອກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ແລະ ພໍ່ແມ່ພີ່ນ້ອງຊາວລາວທີ່ຢູ່ຕ່າງປະເທດໄດ້ຮັບຮູ້ທົ່ວເຖິງກັນວ່າ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການ ແຕ່ວັນທີ 9 ມິຖຸນາ 2025 ແລະ ຈະສືບຕໍ່ດຳເນີນໄປຈົນຮອດວັນທີ 26 ມິຖຸນາ ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ເຊິ່ງໃນວາລະທຳອິດ ກອງປະຊຸມໄດ້ພິຈາລະນາວຽກງານຂອງລັດຖະບານ ໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລາຍງານກ່ຽວກັບສະພາບຜົນເດັ່ນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ທິດທາງວຽກງານຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາຍຫຼັງຮັບຟັງການລາຍງານຂອງລັດຖະບານແລ້ວ, ຂ້າພະເຈົ້າໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ສະເໜີຄວາມເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄວາມເຫັນຢ່າງກວ້າງຂວາງເລິກເຊິ່ງ ແລະ ໄດ້ຊັກຖາມລັດຖະບານ, ເຊິ່ງສະມາຊິກລັດຖະບານກໍໄດ້ຊີ້ແຈງໃຫ້ຄວາມກະຈ່າງແຈ້ງຕໍ່ຄຳຊັກຖາມ ແລະ ບັນຫາຕ່າງໆ ຢ່າງກົງໄປກົງມາ. ພິເສດ, ກອງປະຊຸມຍັງໄດ້ຮັບຟັງການອະທິບາຍຊີ້ແຈງຂອງທ່ານນາຍົກລັດຖະມົນຕີ ແລະ ທ່ານປະທານສະພາແຫ່ງຊາດ ກໍໄດ້ມີຄຳເຫັນສະຫຼຸບສັງລວມ ເຊິ່ງຂ້າພະເຈົ້າຂໍສັງລວມໂດຍຫຍໍ້ໃຫ້ບັນດາທ່ານຊາບດັ່ງນີ້: ໜຶ່ງ, ກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ການຈັດຕັ້ງປະຕິບັດແຜນການ 6 ເດືອນທ້າຍປີ 2025 ຂອງລັດຖະບານ, ສະແດງອອກໃນຜົນງານທີ່ຍາດມາໄດ້ ເປັນຕົ້ນ ອັດຕາການເຕີບໂຕເສດຖະກິດ ຄາດວ່າຈະສາມາດປະຕິບັດໄດ້ 4.5 ສ່ວນຮ້ອຍ, ການເຕີບໂຕຂອງບາງຂະແໜງການມີທ່າອ່ຽງດີຂຶ້ນ, ໃນນັ້ນອຸດສາຫະກຳເຕີບໂຕ 4.7 ສ່ວນຮ້ອຍ, ອັດຕາເງິນເຟີ້ມີທ່າອ່ຽງຫຼຸດລົງ, ການປະຕິບັດບັນດາຄາດໝາຍດ້ານວັດທະນະທຳສັງຄົມ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມກໍມີຄວາມຄືບໜ້າທີ່ດີ. ສອງ, ເຖິງຢ່າງໃດກໍຕາມ, ກອງປະຊຸມຍັງສະແດງຄວາມເປັນຫ່ວງຕໍ່ການປະຕິບັດບາງຄາດໝາຍຂອງແຜນການປະຈຳປີ 2025 ເປັນຕົ້ນ ສະພາບການຜະລິດທົດແທນການນຳເຂົ້າ ແລະ ການປຸງແຕ່ງເປັນສິນຄ້າສົ່ງອອກຍັງບໍ່ທັນໄດ້ດີ, ລາຄາສິນຄ້າບາງລາຍການ ລວມທັງໄຟຟ້າຍັງເພີ່ມຂຶ້ນສູງ, ຈຶ່ງໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພາກທຸລະກິດ, ການສ້ອມແປງເສັ້ນທາງທີ່ເປ່ເພຍັງຊັກຊ້າ, ການຄຸ້ມຄອງໂຄງການສຳຫຼວດຂຸດຄົ້ນແຮ່ທາດຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນ, ການອອກໃບຕາດິນຍັງມີຄວາມຄືບໜ້າໜ້ອຍ. ກອງປະຊຸມໄດ້ມອບໃຫ້ລັດຖະບານຄົ້ນຄວ້າວິທີການແກ້ໄຂບັນຫາດັ່ງກ່າວຕື່ມ ແລະ ສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວໃນໄລຍະ 6 ເດືອນທ້າຍປີໃຫ້ບັນລຸຕາມແຜນການ. ສາມ, ເພື່ອຮັບປະກັນການບັນລຸຄາດໝາຍການເຕີບໂຕເສດຖະກິດຢູ່ໃນລະດັບ 4.8 ສ່ວນຮ້ອຍ ໃນ 6 ເດືອນທ້າຍປີ 2025, ມອບໃຫ້ລັດຖະບານເອົາໃຈໃສ່ການຂຸດຄົ້ນທ່າແຮງບົ່ມຊ້ອນທາງດ້ານເສດຖະກິດ, ສ້າງຖານລາຍຮັບທີ່ມີຄວາມໝັ້ນຄົງ, ການສົ່ງເສີມການຜະລິດ ແລະ ການປຸງແຕ່ງສິນຄ້າກ່ອນການສົ່ງອອກ, ຈັດສັນເຂດການຜະລິດ, ເຂດປູກ, ເຂດລ້ຽງ ໃຫ້ເປັນກຸ່ມ, ເປັນສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ຕະຫຼາດ. ສີ່, ມອບໃຫ້ລັດຖະບານສືບຕໍ່ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຄົ້ນຄວ້າສຸມການລົງທຶນຂອງລັດເຂົ້າໃສ່ການຟື້ນຟູກໍ່ສ້າງພື້ນຖານໂຄງລ່າງໃຫ້ມີຈຸດສຸມ, ໂດຍສະເພາະການຟື້ນຟູກໍ່ສ້າງສ້ອມແປງເສັ້ນທາງໃນເຂດຫ່າງໄກສອກຫຼີກ, ເສັ້ນທາງຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມແລວຊາຍແດນຕ່າງໆ, ເສັ້ນທາງຫຼວງແຫ່ງຊາດ, ໂດຍສະເພາະເສັ້ນທາງເລກ 13 ເໜືອ ແລະ ເສັ້ນທາງໃນບັນດາແຂວງພາກເໜືອ, ໂຄງການຟື້ນຟູໄພພິບັດສຸກເສີນ, ໂຄງການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ຊົນນະບົດ, ການກໍ່ສ້າງປ້ອງກັນຕາຝັ່ງຕາມແມ່ນ້ຳຊາຍແດນ, ມອບໃຫ້ລັດຖະບານສຸມງົບປະມານໃສ່ການກໍ່ສ້າງບັນດາໂຄງການດັ່ງກ່າວ, ພ້ອມທັງການຊຳລະໜີ້ສິນໃຫ້ແກ່ໂຄງການກໍ່ສ້າງທີ່ສຳເລັດແລ້ວ 100 ສ່ວນຮ້ອຍ, ໂຄງການສືບຕໍ່ໃກ້ຈະສຳເລັດ ແລະ ຈຳກັດໂຄງການສະເໜີໃໝ່. ພ້ອມດຽວກັນນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງນ້ຳໜັກລົດບັນທຸກສິນຄ້າ, ມີມາດຕະການທີ່ເຂັ້ມງວດ ແລະ ເດັດຂາດຕໍ່ການບັນທຸກນ້ຳໜັກເກີນ, ແບ່ງລາຍຮັບຈາກການປັບໃໝບັນທຸກນ້ຳໜັກເກີນໃຫ້ທ້ອງຖິ່ນ ເພື່ອນຳໃຊ້ເຂົ້າໃນການສ້ອມແປງເສັ້ນທາງທີ່ເປ່ເພ. ຫ້າ, ເອົາໃຈໃສ່ສົ່ງເສີມການຜະລິດທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ຕາມແຜນວຽກຈຸດສຸມຂອງວາລະແຫ່ງຊາດ, ກຸ່ມຜະລິດຂະໜາດນ້ອຍ ແລະ ຂະໜາດກາງຕາມກົດໝາຍ ເພື່ອສ້າງຄວາມເຂັ້ມແຂງໃຫ້ຊາວກະສິກອນ, ຍູ້ແຮງການຜະລິດກະສິກຳໃຫ້ຫຼາຍຂຶ້ນ, ພ້ອມທັງຍົກລະດັບເຕັກນິກວິຊາການເຕັກໂນໂລຊີ ແລະ ຫັນເປັນທັນສະໄໝ ເພື່ອຍົກລະດັບຜົນຜະລິດໃຫ້ສູງຂຶ້ນກວ່າເກົ່າ ແລະ ມີໂຄງການຕົວແບບໃນການຜະລິດ, ຈັດສັນເຂດປູກເຂດລ້ຽງໃຫ້ຊັດເຈນ ແລະ ຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນຢ່າງເຂັ້ມງວດ, ເອົາໃຈໃສ່ປັບປຸງ ແລະ ກະກຽມຄວາມພ້ອມດ້ານຊົນລະປະທານ ຮັບໃຊ້ການຜະລິດໃນລະດູແລ້ງໃຫ້ໄດ້ຕາມຄາດໝາຍ. ຫົກ, ຮີບຮ້ອນປະເມີນຜົນໂຄງການເຊົ່າ ແລະ ສຳປະທານທີ່ດິນຂອງລັດທີ່ໄດ້ຮັບອະນຸຍາດ, ໂດຍສະເພາະໂຄງການທີ່ບໍ່ມີປະສິດທິຜົນ, ບໍ່ປະຕິບັດພັນທະຕາມສັນຍາ, ດຳເນີນການຊັກຊ້າ ແລະ ຍັງເປັນການຈັບຈອງໄວ້, ມອບໃຫ້ລັດຖະບານມີມາດຕະການແກ້ໄຂຢ່າງເຂັ້ມງວດ ເພື່ອບໍ່ໃຫ້ລັດເສຍຜົນປະໂຫຍດ ແລະ ເສຍໂອກາດໃນການພັດທະນາ. ເຈັດ, ກອງປະຊຸມໄດ້ມອບໃຫ້ລັດຖະບານຕິດຕາມກວດກາ ແລະ ປະເມີນໂຄງການສຳຫຼວດຂຸດຄົ້ນແຮ່ທາດທີ່ໄດ້ຮັບອະນຸຍາດຜ່ານມາ, ໂຄງການມີຄວາມຄືບໜ້າຊ້າ, ບໍ່ປະຕິບັດຕາມສັນຍາ, ສົ່ງຜົນກະທົບທາງລົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ. ຕ້ອງນຳໃຊ້ມາດຕະການຕາມກົດໝາຍຢ່າງເດັດຂາດ, ພິຈາລະນາໂຈະໂຄງການແຮ່ທາດໃໝ່ທຸກປະເພດ, ແຮ່ໂລຫະ, ແຮ່ອະໂລຫະ ແລະ ແຮ່ຫີນທຸກຊະນິດທີ່ບໍ່ແມ່ນຫີນຮັບໃຊ້ການກໍ່ສ້າງ. ແປດ, ຕໍ່ກັບວຽກງານວັດທະນະທຳສັງຄົມ, ມອບໃຫ້ລັດຖະບານເພີ່ມທະວີຄວາມເອົາໃຈໃສ່ໃນການແກ້ໄຂບັນຫາຕ່າງໆຂອງຂະແໜງການສຶກສາ ທີ່ຕິດພັນກັບບັນຫາການປະລະການຮຽນ, ການຂາດຄູສອນ, ການສອງຫ້ອງຄວບ, ການອຸດໜູນຄູສອນ ແລະ ແພດໝໍ ໃຫ້ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່, ຄົ້ນຄວ້າຈັດສັນງົບປະມານໃຫ້ສົມຄູ່ກັບຄວາມສຳຄັນຂອງວຽກງານ, ເອົາໃຈໃສ່ການບໍລິການດ້ານສາທາລະນະສຸກໃຫ້ແກ່ພໍ່ແມ່ປະຊາຊົນ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ, ໂດຍສະເພາະແກ້ໄຂໜີ້ສິນ, ເພີ່ມທະວີຄວາມເຂັ້ມງວດຕາມກົດໝາຍໃນການຄຸ້ມຄອງຮ້ານບັນເທີງ. ເກົ້າ, ສືບຕໍ່ນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການເກັບລາຍຮັບເຂົ້າງົບປະມານໃຫ້ໄດ້ລະດັບ 20 ສ່ວນຮ້ອຍຕໍ່ GDP ຂຶ້ນໄປ, ໂດຍສະເພາະຈາກຖານລາຍຮັບໃຫ້ມີຄົບຖ້ວນ ແລະ ຈາກສັນຍາການລົງທຶນ, ການເຊົ່າສຳປະທານ ເປັນຕົ້ນ ພາສີອາກອນ, ແຮ່ທາດ, ນ້ຳມັນ, ລາຍຮັບທຸລະກິດຈາກທຸກພາກສ່ວນເສດຖະກິດ, ຄ່າເຊົ່າທີ່ດິນ, ການທ່ອງທ່ຽວ, ການຄ້າດິຈິຕອນ, ການທຳນຽມ ແລະ ບໍລິການຕ່າງໆ, ພ້ອມທັງຫຼຸດຜ່ອນ ແລະ ຜ່ອນຜັນພາສີອາກອນໃຫ້ໄດ້ຢ່າງເດັດຂາດ. 10, ເອົາໃຈໃສ່ຈັດສັນງົບປະມານການຊົດເຊີຍເວນຄືນ ໃຫ້ແກ່ບັນດາໂຄງການລົງທຶນຂອງລັດທີ່ມີຜົນກະທົບໂດຍໄວ, ໂດຍສະເພາະການຊົດເຊີຍໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໂຄງການກໍ່ສ້າງຊົນລະປະທານເສັ້ນທາງ, ຕ້ານເຈື່ອນ ແລະ ອື່ນໆ. 11, ພິຈາລະນາຄົ້ນຄວ້ານະໂຍບາຍ ແລະ ໂຄງສ້າງລາຄາໄຟຟ້າທີ່ເຫັນວ່າມີລາຄາສູງເກີນໄປ, ເຮັດໃຫ້ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພາກທຸລະກິດ, ເພື່ອສົ່ງເສີມການຜະລິດພາຍໃນ ແລະ ຮັກສາທຸລະກິດ, ໂຮງຈັກໂຮງງານບໍ່ໃຫ້ປິດຕົວລົງ. 12, ກອງປະຊຸມມອບໃຫ້ລັດຖະບານຄົ້ນຄວ້າເພີ່ມເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ແທດເໝາະກັບສະພາບເສດຖະກິດໃນປັດຈຸບັນ, ເພື່ອກະຕຸກຊຸກຍູ້ຄວາມຫ້າວຫັນໃນການປະຕິບັດໜ້າທີ່ວຽກງານ. 13, ໃນຕອນບ່າຍຂອງວັນທີ 11 ມິຖຸນາ 2025 ໄດ້ຮັບຟັງການລາຍງານຂອງລັດຖະບານ ແລະ ກອງປະຊຸມກໍໄດ້ປະກອບຄວາມເຫັນຕໍ່ບົດລາຍງານຂອງລັດຖະບານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ເຊິ່ງເຫັນດີເປັນເອກະພາບໂດຍພື້ນຖານຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການ 5 ປີ ຄັ້ງທີ 9 2021-2025. 14 ກອງປະຊຸມໄດ້ມີຄວາມເຫັນຕໍ່ກັບພາກທິດທາງແຜນ 5 ປີ ຄັ້ງທີ 10 2026-2030 ໄດ້ມອບໃຫ້ລັດຖະບານຄົ້ນຄວ້າຕື່ມວິໄສທັດ, ຍຸດທະສາດການພັດທະນາ, ບັນດາເປົ້າໝາຍ, ຄາດໝາຍ, ຕົວຊີ້ບອກຂອງແຕ່ລະແຜນວຽກຈຸດສຸມ, ກົນໄກ, ວິທີການ ແລະ ມາດຕະການຈັດຕັ້ງປະຕິບັດແຜນການ 5 ປີ ຄັ້ງທີ 10 ໃຫ້ຈະແຈ້ງ, ຊັດເຈນ ແລະ ເປັນລະບົບ, ໂດຍສະເພາະໄດ້ຂະຫຍາຍແນວທາງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ອີງຕາມທ່າແຮງບົ່ມຊ້ອນຂອງປະເທດເຮົາ, ໂດຍຖືເອົາຂະແໜງການກະສິກຳ ແລະ ປຸງແຕ່ງເປັນບຸລິມະສິດພື້ນຖານ ເພື່ອເຮັດໃຫ້ການພັດທະນາໄປຕາມທິດສີຂຽວ ແລະ ຍືນຍົງ, ສຸມໃສ່ການຫັນເປັນດິຈິຕອນ ໃຫ້ສອດຄ່ອງຕາມຍຸກສະໄໝ, ຕິດພັນກັບເສດຖະກິດດິຈິຕອນ, ເສດຖະກິດ 4.0 ເຂົ້າໃນແຜນການ 5 ປີ ຄັ້ງທີ 10 ໃຫ້ຈະແຈ້ງຊັດເຈນ. 15 ກອງປະຊຸມມອບໃຫ້ລັດຖະບານສືບຕໍ່ຄົ້ນຄວ້າປັບປຸງແຜນການ 5 ປີ ຄັ້ງທີ 10 ໃຫ້ມີເນື້ອໃນຄົບຖ້ວນ, ສົມບູນ ເພື່ອກະກຽມສະເໜີຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ອີງຕາມວາລະກອງປະຊຸມໃນວັນທີ 26 ມິຖຸນາ 2025 ທີ່ຈະມາເຖິງນີ້, ຜູ້ແທນກອງປະຊຸມຈະໄດ້ລົງຄະແນນສຽງຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໄລຍະ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ຂໍຮຽນບັນດາທ່ານທີ່ນັບຖື, ຂ້າພະເຈົ້າຂໍຕາງໜ້າຄະນະປະທານກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ຂໍສະແດງຄວາມຂອບໃຈມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວພວກແຮງງານ, ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າທຸກຊັ້ນຄົນ ທີ່ເປັນຜູ້ມີສິດເລືອກຕັ້ງໃນທົ່ວປະເທດ ແລະ ພີ່ນ້ອງຊາວລາວທີ່ອາໄສຢູ່ຕ່າງປະເທດ ທີ່ໄດ້ຕິດຕາມການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຄັ້ງນີ້. ຂໍສະແດງຄວາມຂອບໃຈ ແລະ ຊົມເຊີຍຢ່າງຈິງໃຈມາຍັງຜູ້ຕາງໜ້າສື່ມວນຊົນທຸກພາກສ່ວນ, ລວມທັງໂທລະພາບແຫ່ງຊາດ ແລະ ວິທະຍຸກະຈາຍສຽງແຫ່ງຊາດ, ສື່ສິ່ງພິມປະເພດຕ່າງໆ ທີ່ໄດ້ຕິດຕາມຢ່າງໃກ້ຊິດ ເພື່ອເກັບກຳຂ່າວ ແລະ ເຜີຍແຜ່ຢ່າງທັນການກ່ຽວກັບການດຳເນີນກອງປະຊຸມໃນຄັ້ງນີ້ ໃຫ້ແກ່ສັງຄົມໄດ້ຮັບຊາບຢ່າງທົ່ວເຖິງ.